ວັນທີ 2 ທັນວາ 2025 ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງພັກລັດຫວຽດນາມ ໄດ້ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ຢູ່ສະໜາມຫຼວງນະຄອນຫຼວງວຽງຈັນ. ໃນໂອກາດເດີນທາງມາຢ້ຽມຢາມລາວທາງລັດຖະກິດ ລະຫວ່າງວັນທີ 1 ແລະ 2 ທັນວາ 2025. ການເຂົ້າພິທີໂຮມຊຸມນຸມໃຫຍ່ຂອງສະຫາຍ ໂຕເລິມ ພ້ອມດ້ວຍຄະນະໃນຄັ້ງນີ້ ໄດ້ຮັບຊົມການສວນສະໜາມຂອງກ້ອນກຳລັງຕ່າງໆ, ໂດຍສະເພາະກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມເຖິງກ້ອນກຳລັງຈາກກະຊວງ, ອົງການຂຶ້ນກັບອົງການຈັດຕັ້ງພາກລັດ, ກ້ອນກຳລັງຂອງສາມອົງການຈັດຕັ້ງມະຫາຊົນ, ສະຫະພັນນັກຮົບເກົ່າແຫ່ງຊາດລາວ, ກ້ອນກຳລັງເຍົາວະຊົນ, ລວມເຖິງການນຳທຸງຊາດ, ທຸງພັກ, ທຸງ 50 ປີ ແລະ ທຸງແຜ່ນຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ ຈາກເຮືອບິນ ແລະ ການສະແດງບິນຜ່ານຂອງເຮືອບິນຮົບຍັກ 130 ຂອງກອງທັບອາກາດ ກະຊວງປ້ອງກັນປະເທດຕື່ມອີກ. ຫຼັງຈາກນັ້ນ, ສະຫາຍ ໂຕເລິມ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດຫວຽດນາມ ໄດ້ເດີນທາງໄປເຂົ້າຮ່ວມພິທີເປີດນຳໃຊ້ສວນສາທາລະນະມິດຕະພາບລາວ-ຫວຽດນາມ ຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງພັກລັດລາວເຂົ້າຮ່ວມ. ໃນໂອກາດນີ້, ສະຫາຍ ເພັດ ພົມພິພັກ ຫົວໜ້າຫ້ອງວ່າການສູນກາງພັກ ໄດ້ຕາງໜ້າພັກລັດ ແລະ ປະຊາຊົນລາວບັນດາເຜົ່າ ມີຄຳເຫັນໃນພິທີຄັ້ງນີ້ວ່າ, ສວນສາທາລະນະມິດຕະພາບລາວ-ຫວຽດນາມ ເປັນໂຄງການໜຶ່ງທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດການເມືອງຢ່າງເລິກເຊິ່ງ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ບໍ່ພຽງແຕ່ເປັນສັນຍະລັກແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດພວກເຮົາເທົ່ານັ້ນ. ສວນສາທາລະນະມິດຕະພາບລາວ-ຫວຽດນາມທີ່ສວຍສົດງົດງາມແຫ່ງນີ້ ຍັງໄດ້ກາຍເປັນບ່ອນທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳທີ່ສຳຄັນ, ເປັນສະຖານທີ່ຈັດກິດຈະກຳຕ່າງໆ, ເປັນບ່ອນພັກຜ່ອນ, ອອກກຳລັງກາຍ, ບ່ອນຫຼິ້ນຂອງເດັກນ້ອຍ, ເຍົາວະຊົນ, ຄົນຮຸ່ນໜຸ່ມ ແລະ ເປັນບ່ອນສຶກສາຮ່ຳຮຽນຂອງຄົນຮຸ່ນສືບທອດ ໄດ້ເຂົ້າມາທັດສະນະສຶກສາຄົ້ນຄວ້າກ່ຽວກັບຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ. ທ່ານ ເພັດ ພົມພິພັກ ໃຫ້ຮູ້ຕື່ມວ່າ, ປະຕິບັດຕາມການຕົກລົງຂອງສອງພັກ, ສອງລັດຖະບານ ແລະ ກົມການເມືອງສອງປະເທດລາວ-ຫວຽດນາມ ກໍຄືການຜັນຂະຫຍາຍເນື້ອໃນຈິດໃຈຂອງຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2025 ແລະ ບົດບັນທຶກກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືສອງຝ່າຍລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ ໃນການສ້າງສວນສາທາລະນະມິດຕະພາບລາວ-ຫວຽດນາມຢູ່ລາວ. ພາຍຫຼັງໄດ້ເປີດພິທີກໍ່ສ້າງໂຄງການສວນສາທາລະນະມິດຕະພາບລາວ-ຫວຽດນາມຢ່າງເປັນທາງການ ໃນວັນທີ 10 ມັງກອນ 2025 ແລ້ວ, ຄະນະຄຸ້ມຄອງໂຄງການທັງສອງຝ່າຍໄດ້ປະສານສົມທົບກັນຢ່າງແໜ້ນແຟ້ນ, ເຮັດໃຫ້ໂຄງການດັ່ງກ່າວໄດ້ເຊັນສັນຍາລິເລີ່ມໃນວັນທີ 31 ມີນາ 2025 ທີ່ນະຄອນຫຼວງວຽງຈັນ. ລະຫວ່າງຫ້ອງວ່າການສູນກາງພັກ ໃນນາມຄະນະຄຸ້ມຄອງໂຄງການຝ່າຍລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ ໃນນາມຄະນະຄຸ້ມຄອງໂຄງການຝ່າຍຫວຽດນາມ 340 ຕື້ 471 ລ້ານ 5 ແສນດົງ ສະກຸນເງິນຫວຽດນາມ. ໃນນັ້ນ, ທຶນສົມທົບຂອງລັດຖະບານລາວມີຈຳນວນ 9 ຕື້ກີບ ແລະ ທຶນຊ່ວຍເຫຼືອລ້າຂອງລັດຖະບານຫວຽດນາມ 330 ຕື້ດົງ. ມາຮອດປັດຈຸບັນ, ໂຄງການນີ້ໄດ້ດຳເນີນໄປຕາມຈິດໃຈຊີ້ນຳຂອງກົມການເມືອງສູນກາງພັກ ແລະ ຄະນະຊີ້ນຳທັງສອງຝ່າຍ, ເຊິ່ງມີຜົນສຳເລັດທີ່ດີຫຼາຍດ້ານ, ໂດຍສະເພາະບັນດາໜ້າວຽກແມ່ນໄດ້ສຳເລັດແລ້ວ 99 ສ່ວນຮ້ອຍ, ເພື່ອຮັດແໜ້ນສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ມີມາແຕ່ດົນນານ ລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແຕກດອກອອກຜົນ ແລະ ນັບມື້ເຂົ້າສູ່ລວງເລິກ.